ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ດອນແດງ. ຕອນນີ້ອຸ່ນໃຈຢູ່ທີ່ La Folie Lodge ກະຖືວ່າເປັນຣີສອດແຫ່ງດຽວຢູ່ທີ່ດອນແດງນີ້ເອງພີ່ນ້ອງ. ຫຼັງຈາກເຮົາມາພັກຢູ່ນີ້ສອງຄືນ, ເປັນສະຖານທີ່ເໝາະສົມແກ່ການມາພັກຜ່ອນ ແລ້ວກະເບິ່ງວິຖີຊີວິດແບບບ້ານໆ ພີ່ນ້ອງ. ກະຖືວ່າສະຖານທີ່ງຽບສະຫງົບດີ, ຢູ່ຕິດດອນຊາຍກວ້າງໆ ພີ່ນ້ອງ. ດອນແດງແຫ່ງນີ້ກະຖືວ່າເປັນດອນໜຶ່ງ ຫຼືວ່າເກາະໜຶ່ງທີ່ໜ້າສົນໃຈ, ໜ້າຄົ້ນຫາ, ໜ້າມາທ່ຽວມາຊົມມາພັກຜ່ອນພີ່ນ້ອງ. ຢູ່ອີກຝັ່ງຂອງແມ່ນ້ຳຂອງ ຢູ່ທາງໜ້າພຸ້ນກະເປັນເມືອງຈຳປາສັກເນາະພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາທ່ານຜູ້ຊົມໄປເບິ່ງບັນຍາກາດການເດີນທາງຈາກດອນແດງແຫ່ງນີ້ໄປຫາທີ່ອຸບົນລາຊະທານີ ປະເທດໄທນັ້ນເອງ. ມື້ນີ້ກໍຖືວ່າເປັນມື້ສຸດທ້າຍຂອງທຣິບ ທີ່ວ່າອຸ່ນໃຈພາລູກທົວທ່ຽວປະເທດລາວຕັ້ງແຕ່ເໜືອຈຳໃຕ້ພີ່ນ້ອງ, ລວມໆແລ້ວ 18 ວັນ 18 ຄືນພີ່ນ້ອງ. ຄືຄລິບອຸ່ນໃຈລົງໄປກ່ອນໜ້ານີ້ ເຮົາເດີນທາງດ້ວຍແມ່ນ້ຳຂອງ 8 ວັນພີ່ນ້ອງ, 7 ຄືນ 8 ວັນ ແລ້ວກະທ່ຽວມາຮອດພາກໃຕ້ ແລະ ໃນທີ່ສຸດທຣິບກໍມາຈົບຢູ່ທີ່ນີ້ ດອນແດງ. ຕອນນີ້ເຮົາຈະເດີນທາງໄປທີ່ອຸບົນ ປະເທດໄທ ເພື່ອໄປສົ່ງລູກຄ້າຂອງອຸ່ນໃຈຢູ່ທີ່ອຸບົນເນາະ. ໄປເບິ່ງໄປຊົມບັນຍາກາດການເດີນທາງນຳກັນພີ່ນ້ອງ. ຫຼັງຈາກເຊັກເອົາຈາກຣີສອດ ເຮົາກໍລົງມາທ່າເຮືອ ເພື່ອຈະມາຂຶ້ນເຮືອຂ້າມຝັ່ງໄປຫາລົດເຮົາ ກ່ອນຈະເດີນທາງໄປຕໍ່ພີ່ນ້ອງ. ອອກຈາກຣີສອດມາຫາທ່າເຮືອນີ້ກໍໄກພໍສົມຄວນ, ຕ້ອງໄດ້ຂ້າມດອນຊາຍໃຫຍ່ໆ ເຮົາກໍຕ້ອງໄດ້ນັ່ງລົດຕອກໆລົງມາ ຂົນເຄື່ອງສຳພາລະຕ່າງໆກັບຂຶ້ນເຮືອພີ່ນ້ອງ. ກໍຖືວ່າເປັນທຣິບທີ່ຍາວ ແລ້ວກະມ່ວນພີ່ນ້ອງ, ປະສົບການໃໝ່ໆ. ສຳລັບອຸ່ນໃຈແລ້ວ ອຸ່ນໃຈໄປຕະຫຼອດແລ້ວທຣິບແບບນີ້ພີ່ນ້ອງ, ແຕ່ວ່າຄັ້ງນີ້ກະຖືວ່າພິເສດພໍສົມຄວນ ເພາະວ່າລູກຄ້າເພິ່ນກະເປັນກັນເອງ ເປັນກັນເອງ. ພຸ້ນບ່ອນເຮົາຊິໄປພຸ້ນ ທ່າເຮືອບ້ານມ່ວງ. ອອກຈາກນີ້ໄປກໍປະມານ 20 ປາຍຫາ 30 ນາທີ. ອອກໄປເລີຍພີ່ນ້ອງ ອອກໄປເລີຍ. ລົດເຮົາໜ້າຈະມາຢູ່ຫັ້ນທ່າລະ. ບາຍບາຍດອນແດງພີ່ນ້ອງ, ເຈີກັນໃໝ່ຄັ້ງໜ້າ. ກໍຖືວ່າເປັນດອນທີ່ມີຄວາມງຽບສະຫງົບ ແລ້ວກໍດອນໃຫຍ່ພໍສົມຄວນພີ່ນ້ອງ, ຫາດຊາຍກໍກວ້າງໆ. ອຸ່ນໃຈຢາກກັບມາຊ່ວງລະດູຝົນນະ, ຊ່ວງນ້ຳຂຶ້ນນ້ຳໄຫຼ ອາດຈະສວຍງາມໄປອີກແບບ. ໃນອະນາຄົດອາດຈະກັບມາອີກ. ໄປ ບາດນີ້ເຮົາໄປຕໍ່. ອາກາດກໍຍັງບໍ່ດີປານໃດພີ່ນ້ອງ, ອາກາດຍັງບໍ່ດີປານໃດ, ຍັງບໍ່ແຈ້ງ ບໍ່ສົດໃສປານໃດ. ພູທາງໜ້າພຸ້ນເປັນພູຢູ່ທາງເມືອງຈຳປາສັກ ແລ້ວກໍບໍ່ໄກຈາກວັດພູຈຳປາສັກນະ. ເຮົາໄປພັກຢູ່ເມືອງຈຳປາສັກສາມສີ່ມື້ກ່ອນ, ພັກຢູ່ຄືນໜຶ່ງ ກໍງຽບສະຫງົບດີ. ທ່າເຮືອບ້ານມ່ວງກໍຢູ່ທາງໜ້າ, ໃກ້ຊິຮອດລະ, ໃກ້ຊິຮອດທ່າເຮືອແລ້ວພີ່ນ້ອງ. ຖ້າເປັນຊ່ວງອາກາດດີໆ ແຈ້ງສົດໃສ ຖືວ່າງາມສຸດເລີຍເຂດນີ້. ແຕ່ວ່າເດືອນໜ້າ ບໍ່ເກີນເດືອນໜ້າ ຫຼັງຈາກຝົນມາ ກໍຖືວ່າອາກາດສົດໃສລະ. ແຕ່ວ່າຊ່ວງນັ້ນແດດແຮງໆ ພີ່ນ້ອງ, ແດດແຮງ ກໍໄດ້ຢ່າງເສຍຢ່າງ. ຊ່ວງນີ້ແດດອາດຈະບໍ່ແຮງປານໃດ, ແຕ່ວ່າທ້ອງຟ້າບໍ່ສົດໃສປານໃດ, ຈະມີໝອກຄວັນ. ແຕ່ຖ້າຫາກວ່າເຂົ້າຊ່ວງລະດູຝົນເຕັມຕົວ ກໍຈະ ຊ່ວງຝົນບໍ່ຕົກ ແດດນີ້ຈະແຮງໆ, ແຕ່ກໍດີ ສະພາບອາກາດຈະປອດໂປ່ງແຈ້ງໃສ, ເບິ່ງພູຜາປ່າໄມ້ກໍຂຽວຊະອຸ່ມ. ແຕ່ວ່າສີຂອງແມ່ນ້ຳຂອງຊ່ວງນັ້ນກໍຈະເປັນສີຂຸ່ນໆແດ່. ຄັກສຸດແມ່ນຫຼັງລະດູຝົນ ເດືອນ 10 11 ເດືອນ 12 ນີ້ ງາມສຸດເລີຍຊ່ວງນັ້ນ. ຮອດແລ້ວທ່າເຮືອພີ່ນ້ອງ, ຮອດທ່າເຮືອລະ, ແຕ່ວ່າຍັງບໍ່ທັນເຫັນລົດ, ໜ້າຈະຢູ່ເທິງນະ, ໜ້າຈະຢູ່ເທິງ. ເພາະວ່າໂທຫາເພິ່ນຕອນຢູ່ດອນ ເພິ່ນວ່າຢູ່ນີ້ທ່າລະ. ອໍ ນັ້ນໆ ເຫັນລະ ກຳລັງລົງມາ. ເພິ່ນຈອດຢູ່ເທິງທ່າ. ອອກຈາກນີ້ເຮົາກໍຈະຂີ່ລົດໄປ ແຜນຂອງເຮົາກໍຄືຊິໄປແວ່ປາກເຊ ແວ່ກິນກາເຟ ຫຼືວ່າໄປແບບເພີນໆ ເພາະວ່າອອກຈາກນີ້ໄປຫາອຸບົນລາຊະທານີ ປະເທດໄທ ກໍບໍ່ໄດ້ໄກປານໃດ. ຫຼັງຈາກລົງເຮືອຢູ່ທີ່ທ່າບ້ານມ່ວງ ເຮົາກໍຂີ່ອອກໄປຫາເສັ້ນທາງເລກທີ 13 ພີ່ນ້ອງ. ອອກຈາກໝູ່ບ້ານໄປຫາເສັ້ນທາງເລກທີ 13 ນີ້ກໍມີແຕ່ 3-4 ກິໂລແມັດ ແຕ່ວ່າທາງກໍບໍ່ຢາກດີປານໃດພີ່ນ້ອງ. ຕອນນີ້ເຮົາອອກມາທີ່ເສັ້ນທາງຫຼັກ ເສັ້ນທາງເລກທີ 13 ໃຕ້ຂອງປະເທດລາວ ມຸ່ງໜ້າໄປສູ່ປາກເຊ. ອອກຈາກບ້ານເມື່ອກີ້ເນາະ ບ້ານທ່າມ່ວງເນາະ ບ້ານມ່ວງໄປຫາປາກເຊກໍມີແຕ່ 40 ປາຍກິໂລແມັດໜ້ອຍໜຶ່ງພີ່ນ້ອງ ອາດຈະໃຊ້ເວລາເກືອບຊົ່ວໂມງໜຶ່ງ ປະມານຫັ້ນລະ. ແຕ່ວ່າເຮົາຈະໄປເລາະນັ່ງກິນກາເຟແປັບໜຶ່ງຢູ່ເຂດປາກເຊ ກ່ອນຈະເດີນທາງໄປຕໍ່ພີ່ນ້ອງ. ອອກຈາກປາກເຊ ເຮົາຈະເດີນທາງໄປທີ່ດ່ານ ທາງຟາກລາວຈະເປັນດ່ານວັງເຕົ່າ ແລ້ວທາງຟາກໄທຈະເປັນດ່ານຊ່ອງເມັກເນາະ. ຫຼັງຈາກນັ້ນກໍຈະໄປອຸບົນຕໍ່ພີ່ນ້ອງ. ສິ່ງສຳຄັນກໍຄືມື້ນີ້ເຮົາຈະຂີ່ລົດອອກຈາກນີ້ໄປຮອດອຸບົນລາຊະທານີ. ຫຼັງຈາກສົ່ງລູກຄ້າເຂົ້າໂຮງແຮມ ເຊັກອິນລຽບຮ້ອຍ ເຮົາກໍຈະຂີ່ລົດກັບມາທີ່ປາກເຊ. ຖືວ່າໝົດວັນເນາະ ໄປເບິ່ງວ່າມື້ນີ້ຈະຄ່ຳບໍ່. ຕອນນີ້ເຮົາມາຮອດເຂດເມືອງປາກເຊເປັນທີ່ຮຽບຮ້ອຍ. ປາກເຊກໍຖືວ່າເປັນເມືອງເອກຂອງແຂວງຈຳປາສັກ ຖືວ່າເປັນເມືອງໃຫຍ່ເລີຍລະພີ່ນ້ອງ. ເມືອງປາກເຊ ຢູ່ລາວໃຕ້ພີ່ນ້ອງເອີຍ. ກໍຖືວ່າການພັດທະນານີ້ເຕີບໂຕໄວພໍສົມຄວນ ທຽບໃສ່ເມືອງອື່ນໆຢູ່ໃນປະເທດລາວ ຖືວ່າປາກເຊນີ້ພັດທະນາໄວພໍສົມຄວນ. ຖະໜົນຫົນທາງ ເສັ້ນທາງຕ່າງໆ ກໍຖືວ່າຍົກລະດັບຂຶ້ນເນາະ. ຢູ່ເຂດໃນເມືອງນີ້ກໍຖືວ່າເປັນຖະໜົນທີ່ສວຍງາມໝົດລະພີ່ນ້ອງ. ຕອນນີ້ເຮົາເຂົ້າມາເຂດໃນເມືອງລະ ເຂດໃນເມືອງຂອງເມືອງປາກເຊ. ຢູ່ປາກເຊກໍມີສະໜາມບິນສາກົນ ສະໜາມບິນສາກົນ. ຢູ່ປະເທດລາວເຮົາກໍມີສາມສີ່ສະໜາມບິນສາກົນ ກໍຄືຢູ່ນະຄອນຫຼວງວຽງຈັນ ສະໜາມບິນວັດໄຕ ແລ້ວກໍຫຼວງພະບາງ ຖັດມາກໍຈະເປັນປາກເຊນີ້ພີ່ນ້ອງ. ກໍຖືວ່າເປັນເມືອງໃຫຍ່ພໍສົມຄວນ. ມາເຂດນີ້ເປັນເຂດເມືອງເກົ່າ ໃຈກາງເມືອງແທ້ໆ ພີ່ນ້ອງ ຢູ່ຕໍ່ໜ້າຫຼັກເມືອງນີ້ເລີຍ. ແລ້ວກໍມີວັດຢູ່ທາງຂວາມື ເປັນວັດຫຼວງ ວັດໃຫຍ່ເລີຍແຫຼະ. ຕອນນີ້ເຮົາຂີ່ລຽບແຄມຂອງຂຶ້ນໄປພີ່ນ້ອງ ເລາະເບິ່ງໃນເມືອງແປັບໜຶ່ງ ກ່ອນຈະໄປນັ່ງກິນກາເຟ. ພຸ້ນ ຢູ່ທາງໜ້າພຸ້ນ ເຫັນບໍ່ ພະລາຊະວັງພີ່ນ້ອງ ເປັນເຮືອນໃຫຍ່ເລີຍເນາະ ເປັນເຮືອນໃຫຍ່ເລີຍ ໃຫຍ່ສຸດເລີຍຢູ່ປະເທດລາວຊີ້ຊະ ໂດຍສະເພາະຢູ່ປາກເຊນີ້ພີ່ນ້ອງ ໃຫຍ່ໂຕມະໂຫລານ ອະລັງການງານສ້າງ. ຫຼັງຈາກເຮົານັ່ງພັກຜ່ອນກິນກາເຟຢູ່ທີ່ຕະຫຼາດດາວເຮືອງເມື່ອກີ້ນີ້ໜ້ອຍໜຶ່ງ ເຮົາກໍໄປຕໍ່ພີ່ນ້ອງ. ຕອນນີ້ໄດ້ເວລາອອກເດີນທາງເພື່ອຈະໄປສູ່ອຸບົນລາຊະທານີເນາະ ຄືປະເທດໄທນັ້ນເອງພີ່ນ້ອງ. ອອກຈາກນີ້ໄປຫາດ່ານຝັ່ງລາວ ກໍຄືອຸ່ນໃຈເວົ້າໄປເປັນດ່ານວັງເຕົ່າ ເຮົາຈະໃຊ້ເສັ້ນທາງເລກທີ 16 ເນາະ ໄລຍະທາງມີແຕ່ 40 ປາຍກິໂລແມັດ ອອກຈາກນີ້ໄປຫາດ່ານ ແລ້ວອອກຈາກດ່ານຫັ້ນໄປຫາເມືອງອຸບົນ ໄລຍະທາງປະມານ 90 ກວ່າກິໂລແມັດພີ່ນ້ອງ. ໄປຕາມທາງເລກທີ 217 ຈາກດ່ານຊ່ອງເມັກໄປຫາທີ່ອຸບົນລາຊະທານີ. ອັນນີ້ກໍຄືຂົວແມ່ນ້ຳຂອງ ຂົວຂ້າມແມ່ນ້ຳຂອງໄປອີກຝັ່ງ. ແລ້ວພູທີ່ເຫັນຢູ່ທາງໜ້າພຸ້ນພີ່ນ້ອງ ພູຫັ້ນກະສູງພໍສົມຄວນ ເປັນຈຸດທີ່ຊົມວິວເມືອງປາກເຊທີ່ດີທີ່ສຸດເລີຍລະ. ຈະເປັນວັດພູສະເຫຼົາເນາະ ມີພະພຸດທະຮູບໃຫຍ່ອົງໜຶ່ງນັ່ງຢູ່ເທິງພູພຸ້ນພີ່ນ້ອງເອີຍ. ກະຖືວ່າເປັນຈຸດເຊັກອິນ ຫຼືວ່າເປັນຈຸດທີ່ນິຍົມສຳລັບນັກທ່ອງທ່ຽວທັງຫຼາຍ ທີ່ຂຶ້ນໄປເບິ່ງວິວຢູ່ເທິງພູພຸ້ນ. ສຳລັບພູຫັ້ນສາມາດຍ່າງຂຶ້ນຂັ້ນໄດໄປ ແລ້ວກະຖ້າບໍ່ຢາກຍ່າງກໍສາມາດຂີ່ລົດຂຶ້ນໄປຮອດພູພຸ້ນໄດ້. ແຕ່ວ່າຍ່າງຂຶ້ນນີ້ກໍຫຼາຍຂັ້ນພໍສົມຄວນ ເກືອບເປັນພັນບໍ ໜ້າຈະເປັນພັນກວ່າຂັ້ນເນາະ. ສ່ວນຂົວທີ່ຂ້າມແມ່ນ້ຳຂອງທີ່ເຮົາຢູ່ຕອນນີ້ ທີ່ເຮົາກຳລັງຂ້າມຕອນນີ້ ກໍເປັນຂົວທີ່ວ່າມີຊື່ສຽງ ຂົວຍາວພີ່ນ້ອງ ຂ້າມແມ່ນ້ຳຂອງ. ຂົວນີ້ກໍເປັນຂົວທີ່ວ່າສ້າງຂຶ້ນເນາະ ໂດຍການຮ່ວມມືຍີ່ປຸ່ນ ລາວ ສ້າງຂົວນີ້ຂຶ້ນມາຂ້າມລະຫວ່າງປາກເຊໄປອີກຝັ່ງ ກໍຄືເມືອງໂພນທອງ ແຂວງຈຳປາສັກພີ່ນ້ອງ. ພຸ້ນ ເບິ່ງໄປພູພຸ້ນ ເຫັນພະພຸດທະຮູບອົງໃຫຍ່ເລີຍພີ່ນ້ອງ ຕັ້ງຢູ່ເທິງພູພຸ້ນລະ. ເສັ້ນທາງງາມພີ່ນ້ອງ ເສັ້ນທາງນີ້ງາມ ກະອອນຊອນຢູ່ທາງພາກໃຕ້ທີ່ເຮົາໄປມາ ຢູ່ໃນ 2-3 ວັນນີ້ ເຮົາໄປເສັ້ນທາງຫຼັກໆ ກະຄືວ່າດີໝົດພີ່ນ້ອງ. ກະບໍ່ຢາກທຽບເນາະ ແຕ່ວ່າຄັນຖ້າທຽບແທ້ໆ ໃສ່ຢູ່ທາງເຂດພາກເໜືອຂອງລາວ ເພາະວ່າອຸ່ນໃຈກະໄປໆມາໆເລື້ອຍໆ. ຢູ່ເຂດພາກເໜືອນີ້ຈະເປັນພູຜາສູງຊັນ ເສັ້ນທາງຄົດໂຄ້ງ ແລ້ວສະພາບຖະໜົນຫົນທາງນີ້ແຕກຕ່າງກັນຫຼາຍ. ທາງເໜືອນີ້ເປັນຂຸມເປັນບໍ່ ບວກກັບຂຶ້ນພູລົງຄ້ອຍ ຄົດໂຄ້ງ ໂອ້ຍ ພີ່ນ້ອງ ໄປມາກະຍາກພໍສົມຄວນ. ແຕ່ວ່າມາທາງໃຕ້ເນາະ ແບບນີ້ເລີຍ ເສັ້ນທາງດີພີ່ນ້ອງ. ສະພາບຖະໜົນຫົນທາງມື້ນີ້ກະຖືວ່າສະດວກ ຂັບລົດສະດວກ ລົດບໍ່ຫຼາຍ ແຕ່ກະມີລົດບັນທຸກໃຫຍ່ແບບນີ້ເປັນບາງຄັ້ງຄາວ. ຫຼັກໆທີ່ເຫັນລົດບັນທຸກຢູ່ເຂດນີ້ຄືລົດບັນທຸກຂອງໄທ ທີ່ວ່າມາແກ່ເອົາມັນຕົ້ນຢູ່ຝັ່ງລາວເຂົ້າໄປໄທນັ້ນເອງ. ຕອນນີ້ເຮົາໜ້າຈະໃກ້ຮອດແລ້ວພີ່ນ້ອງ. ໃນທີ່ສຸດເຮົາກໍມາຮອດເຂດດ່ານແລ້ວພີ່ນ້ອງ. ກໍຖືວ່າສິ້ນສຸດເສັ້ນທາງນີ້ກໍຊິເຂົ້າດ່ານ. ກ່ອນຈະເຂົ້າໄປດ່ານກໍຕ້ອງໄດ້ເສຍຄ່າທາງພີ່ນ້ອງ. ທາງສ່ວນໃຫຍ່ຢູ່ທາງພາກໃຕ້ ໂດຍສະເພາະແຂວງຈຳປາສັກນີ້ ເພິ່ນເກັບເງິນແບບນີ້ເນາະ. ກະບໍ່ຫຼາຍ ແຕ່ວ່າກະເກັບເງິນພີ່ນ້ອງ ຕ້ອງໄດ້ເສຍຄ່າທາງ ຄ່າຜ່ານເນາະ. ຢູ່ເຂດພາກເໜືອຖືວ່າບໍ່ມີລະ ແຕ່ກ່ອນຫັ້ນມີຢູ່ ແຕ່ວ່າຕອນນີ້ບໍ່ມີລະ ຢູ່ເຂດພາກເໜືອ ນອກຈາກທາງດ່ວນພີ່ນ້ອງ. ວ່າລົດຄັນນີ້ຕ່າງເຄື່ອງຈັກສານ ບໍ່ແນ່ໃຈວ່າຊິເອົາໄປຂາຍຢູ່ຝັ່ງໄທບໍ່ ເພາະວ່າເຂດນີ້ກະຕິດກັບດ່ານເລີຍ ດ່ານຢູ່ທາງໜ້ານີ້ລະ. ໃກ້ຮອດແລ້ວພີ່ນ້ອງ. ກໍຄືອຸ່ນໃຈເວົ້າໄປ ຢູ່ຝັ່ງລາວ ຊື່ດ່ານເປັນຊື່ດ່ານວັງເຕົ່າ ແລ້ວຢູ່ດ່ານຝັ່ງໄທຊື່ດ່ານຊ່ອງເມັກ. ຊື່ຈະບໍ່ຄືກັນເນາະ ລະຫວ່າງຝັ່ງລາວກັບຝັ່ງໄທ. ຄືລົດບັນທຸກທີ່ເຫັນຢູ່ທາງໜ້າຕອນນີ້ແມ່ນລົດໄທພີ່ນ້ອງ. ສ່ວນໃຫຍ່ລົດບັນທຸກຍາວໆແບບນີ້ຢູ່ເຂດນີ້ເປັນລົດໄທສ່ວນໃຫຍ່. ກໍຄືອຸ່ນໃຈເວົ້າໄປ ເພິ່ນມາຕ່າງເອົາ ຫຼັກໆຕອນນີ້ກໍຄືມັນຕົ້ນ ໜ້າຈະແມ່ນຊ່ວງລະດູການມັນຕົ້ນ. ຮອດແລ້ວພີ່ນ້ອງ ດ່ານ. ດຽວອຸ່ນໃຈກຽມເອກະສານເພື່ອຈະໄປຜ່ານ ຕມ ຈ້ຳອອກຢູ່ດ່ານຝັ່ງລາວ ແລ້ວກະຈະຍ່າງໄປເນາະ ໃຫ້ແຕ່ໂຊເຟີຂີ່ລົດໄປ. ສ່ວນອຸ່ນໃຈກັບລູກຄ້າຂອງອຸ່ນໃຈກະຕ້ອງໄດ້ຍ່າງອອກຈາກ ຕມ ລາວ ຫຼັງຈາກຜ່ານ ຕມ ລາວ ແລ້ວກະໄປຜ່ານ ຕມ ໄທ ຢູ່ຝັ່ງໄທ ຈ້ຳເຂົ້າ ແລ້ວກະໄປເຈີກັນຢູ່ອີກຝັ່ງບາດດຽວ. ໂອເຄພີ່ນ້ອງ ໄປເຈີກັນຢູ່ອີກຝັ່ງບາດດຽວ ເພາະວ່າເຂດນີ້ເປັນເຂດຫວງຫ້າມ ຫ້າມຖ່າຍຮູບຖ່າຍວິດີໂອໃນຂອບເຂດດ່ານ ຫຼືວ່າເຂດ ຕມ ນະ. ໂອເຄ ເຈີກັນຢູ່ຝັ່ງນັ້ນບາດດຽວພີ່ນ້ອງ ຝັ່ງໄທ. ຮຽບຮ້ອຍພີ່ນ້ອງ ຕອນນີ້ເຮົາກໍມາຢູ່ຝັ່ງແຜ່ນດິນໄທເປັນທີ່ຮຽບຮ້ອຍ. ຕອນນີ້ເຮົາຈະອອກເດີນທາງອອກຈາກນີ້ໄປຫາອຸບົນ. ອອກຈາກນີ້ໄປຫາເມືອງອຸບົນກໍຈະໃຊ້ເວລາຢ່າງໜ້ອຍກໍຊົ່ວໂມງກວ່າ ເພາະວ່າໄລຍະທາງນີ້ 90 ປາຍກິໂລແມັດເນາະ 95 96 ກິໂລແມັດ ຕາມເສັ້ນທາງເລກທີ 217. ໄປເບິ່ງບັນຍາກາດສອງຂ້າງທາງນຳກັນພີ່ນ້ອງ. ໄປເລີຍພີ່ນ້ອງ ເດີນທາງໄປຕໍ່. ຈະຂຽນວ່າ ຍິນດີຕ້ອນຮັບເຂົ້າສູ່ປະເທດໄທ Welcome to Thailand. ໂອເຄ so ເບິ່ງລົດບັນທຸກຕ່າງໆ ຢູ່ເຂດນີ້ລ້ວນແລ້ວແຕ່ໄປຮັບສິນຄ້າມາຈາກຝັ່ງລາວພີ່ນ້ອງ ຫຼາຍເລີຍ. ຢູ່ ຝັ່ງລາວ ເມື່ອກີ້ນີ້ເຮົາຂີ່ເບື້ອງຂວາມືເນາະ, ເຮົາຂັບເບື້ອງຂວາ ປ່ຽນມາເປັນເບື້ອງຊ້າຍຢູ່ໄທ. ໂຊເຟີນີ້ຢ່າຫຼົງຜິດເດັດຂາດເດີ້, ໂຊເຟີຢ່າຫຼົງຜິດ, ຕ້ອງຈື່ໄວ້ວ່າຢູ່ປະເທດໄທພີ່ນ້ອງ, ຕ້ອງຈື່ໄວ້ວ່າຢູ່ປະເທດໄທ ຕ້ອງແລ່ນເບື້ອງຊ້າຍ ເລນຊ້າຍຢ່າງດຽວເນາະ, ຢ່າໄປຫຼົງເດັດຂາດ, ຫຼົງພາດບາດດຽວນີ້ຖືວ່າຈົບ ເຂົ້າມາໄທ. ແຕ່ວ່າອ້າຍໂຊເຟີເພິ່ນເປັນຄົນພື້ນທີ່ຂອງເມືອງປາກເຊ, ເພິ່ນແລ່ນເຂົ້າອອກເຂດນີ້ເປັນປະຈຳພີ່ນ້ອງ, ອຸບົນ ປາກເຊ ປາກເຊ ອຸບົນ ຖືວ່າເພິ່ນໄປໆມາໆເລື້ອຍໆ, ສະນັ້ນເພິ່ນລຶ້ງທາງນີ້ແລ້ວເນາະ, ໝັ້ນໃຈໄດ້ເລີຍ. ເຂົ້າມາຝັ່ງໄທປຶບ ເພິ່ນກະແບ່ງເລນເປັນທີ່ຊັດເຈນເນາະ, ທາງໃຜທາງລາວ. ໄປເລື້ອຍໆ ພີ່ນ້ອງ, ເຮົາຈະຂັບໄປເລື້ອຍໆ 90 ກວ່າກິໂລແມັດ, ໄປເບິ່ງວ່າເຮົາຈະໃຊ້ເວລາຫຼາຍປານໃດ. ຄັນຖ້າມີລົດຫຼາຍໃນລະຫວ່າງທາງ ກໍອາດຈະຂີ່ຊ້າລົງ, ຄັນຖ້າລົດບໍ່ຫຼາຍປານໃດ ກໍອາດຈະຂີ່ໄດ້ໄວຂຶ້ນ. ແຕ່ວ່າຢ່າງໜ້ອຍກໍຊົ່ວໂມງກວ່າພີ່ນ້ອງ, ຊົ່ວໂມງກວ່າ. ຄັນຖ້າຂັບແບບເພີນໆແດ່ກໍເກືອບ 2 ຊົ່ວໂມງພຸ້ນລະ, 90 ກວ່າກິໂລແມັດ. ໂດຍສະເພາະຄັນຖ້າໄປໃກ້ໆຕົວເມືອງອຸບົນເນາະ, ລົດອາດຈະຫຼາຍແດ່ໜ້ອຍໜຶ່ງ, ເພາະວ່າອຸ່ນໃຈກໍເຄີຍໄປເຄີຍມາເລື້ອຍໆຢູ່ພີ່ນ້ອງ, ລະຫວ່າງປາກເຊໄປອຸບົນ ອຸບົນປາກເຊ. ແຕ່ມື້ນີ້ເຮົາຈະບໍ່ໄດ້ນອນ, ຄືອຸ່ນໃຈເວົ້າໄປ ເຮົາຈະບໍ່ໄດ້ນອນຢູ່ອຸບົນ. ຊຸດທີ່ແລ້ວເນາະ, ຄັ້ງທີ່ແລ້ວອຸ່ນໃຈໄປນອນຢູ່ຄືນໜຶ່ງ, ໄປລໍຖ້າຮັບເອົາລູກຄ້າທີ່ວ່າບິນມາແຕ່ກຸງເທບມາລົງອຸບົນ ແລ້ວກະນັ່ງລົດເຂົ້າປະເທດລາວ. ແຕ່ວ່າລອບນີ້ເຮົາໄປສົ່ງລູກຄ້າພີ່ນ້ອງ, ອຸ່ນໃຈຈະໄປສົ່ງລູກຄ້າຂອງອຸ່ນໃຈທີ່ອຸບົນ, ແຕ່ວ່າສົ່ງເຂົ້າໂຮງແຮມ. ເພິ່ນຈະໄປເຊັກອິນ ແລ້ວກະນອນຢູ່ທີ່ອຸບົນຄືນໜຶ່ງ ກ່ອນເພິ່ນຈະບິນໄປກຸງເທບມື້ອື່ນຕອນເຊົ້າເນາະ. ຕົ້ນຈຳປາທີ່ປູກຢູ່ຂ້າງທາງແບບນີ້ ເພິ່ນຮັກສາໄດ້ດີພີ່ນ້ອງ, ເບິ່ງແຍງດູແລໄດ້ດີ ກະສວຍງາມ, ເປັນດອກງາມເລີຍ ລຽບຂ້າງທາງ. ກະຖືວ່າຖະໜົນຫົນທາງສະດວກສະບາຍພີ່ນ້ອງ, ມາທຸກຄັ້ງກະແລ່ນສະດວກສະບາຍ, ໂດຍສະເພາະມື້ນີ້ຕາມທີ່ເຮົາມາເນາະ, ຕັ້ງແຕ່ດ່ານອອກມາຮອດຈຸດນີ້ກະລົດບໍ່ຫຼາຍພີ່ນ້ອງ, ເປັນໂລ່ງໆ ຂັບຂີ່ສະບາຍ ໄດ້ໄວຢູ່ ໄປໄວຢູ່ເນາະ. ເພາະວ່າມື້ນີ້ເຮົາຕ້ອງໄດ້ ຫຼັງຈາກສົ່ງລູກຄ້າລຽບຮ້ອຍຢູ່ທີ່ອຸບົນແລ້ວ ເຮົາກໍຕ້ອງໄດ້ກັບໄປທີ່ປາກເຊ, ເຮົາຕ້ອງໄດ້ເລັ່ງໜ້ອຍໜຶ່ງ ຢ້ານຊິຄ່ຳກ່ອນ, ໂດຍສະເພາະຢ້ານດ່ານຊິປິດກ່ອນ. ເຮົາວາງແຜນເພື່ອຕ້ອງກັບໄປຂ້າມດ່ານເຂົ້າໄປປະເທດລາວໃຫ້ໄດ້ພາຍໃນມື້ນີ້ພີ່ນ້ອງ. ຜ່ານໄປຊົ່ວໂມງ ຊົ່ວໂມງປາຍໜ້ອຍໜຶ່ງແລ້ວພີ່ນ້ອງ, ເຮົາມາຮອດຈຸດເຂດຊຸມຊົນ ມີລົດຫຼາຍຂຶ້ນ, ສະນັ້ນເຮົາກໍຕ້ອງໄດ້ຄ່ອຍໄປ ຊະລໍຄວາມໄວ ແລ້ວກໍຄ່ອຍຂີ່ໄປ, ກໍຈະມີໄຟແດງນະ ຄ່ອຍໄປຄ່ອຍມາພີ່ນ້ອງ. ເຖິງວ່າຢູ່ໃນເມືອງໃນຊຸມຊົນ ກະລົດນີ້ກໍຍັງບໍ່ເຖິງວ່າຕິດເທື່ອເນາະ. ອຸບົນກະບໍ່ໄກຈາກປະເທດລາວ, ກະຖືວ່າຫຼາຍຄົນຢູ່ຝັ່ງລາວກໍຈະເຂົ້າມາເຮັດວຽກເຮັດງານຢູ່ເຂດນີ້ ແລ້ວກໍມາຊັອບປິງຕ່າງໆ, ເພາະວ່າເປັນອີກເມືອງໜຶ່ງທີ່ວ່າໃຫຍ່ພໍສົມຄວນຢູ່ພາກອີສານຂອງປະເທດໄທ. ຕອນນີ້ເຮົາໃກ້ຊິຮອດຈຸດທີ່ເຮົາຈະໄປສົ່ງລູກຄ້າແລ້ວ, ໃກ້ຈະຮອດໂຮງແຮມແລ້ວພີ່ນ້ອງ. ເຮົາຕ້ອງຂ້າມຂົວນີ້ໄປ, ໜ້າຈະເປັນຂົວແມ່ນ້ຳມູນ, ແມ່ນແລ້ວເນາະ ແມ່ນ້ຳມູນ, ເພາະວ່າອຸບົນນີ້ກໍຈະມີແມ່ນ້ຳມູນໄຫຼຜ່ານ. ຂ້າມຝັ່ງໄປອີກຝັ່ງນັ້ນກໍຈະເປັນເຂດເມືອງ ໃຈກາງເມືອງກໍວ່າໄດ້ພີ່ນ້ອງ. ບາງຄົນອາດຈະສົງໄສວ່າເປັນຫຍັງອຸ່ນໃຈຕ້ອງໄດ້ສົ່ງລູກຄ້າຢູ່ປະເທດລາວມາຂຶ້ນຍົນເນາະ, ມາຂຶ້ນເຄື່ອງຢູ່ທີ່ອຸບົນ. ເນື່ອງຈາກວ່າລູກຄ້າຂອງອຸ່ນໃຈມີເປົ້າໝາຍຈະບິນໄປກຸງເທບມະຫານະຄອນ, ແລ້ວຖ້ຽວບິນຢູ່ທີ່ປາກເຊບໍ່ມີບິນຕົງໄປກຸງເທບມະຫານະຄອນ, ກໍເລີຍຕ້ອງໄດ້ເຂົ້າມາອຸບົນ. ເພາະວ່າຖ້າມາທາງນີ້ຈາກປາກເຊ ກໍຄືເປັນທາງທີ່ໝໍ້ ແລ້ວກໍປະຢັດກວ່າ. ແທນທີ່ຈະບິນໄປນະຄອນຫຼວງວຽງຈັນ ແລ້ວຈຶ່ງບິນຈາກນະຄອນຫຼວງວຽງຈັນໄປຫາກຸງເທບມະຫານະຄອນກໍໄດ້ເຊັ່ນກັນ, ແຕ່ວ່າຖ້າໄປທາງນັ້ນກໍຈະໄກກວ່າ ແລ້ວກໍໃຊ້ງົບເພີ່ມຂຶ້ນຕື່ມພີ່ນ້ອງ. ໂອເຄ ຕອນນີ້ເຮົາໃກ້ຮອດໂຮງແຮມຂອງລູກຄ້າແລ້ວພີ່ນ້ອງ. ຫຼັງຈາກເຮົາສົ່ງແຂກ ຫຼືວ່າສົ່ງລູກຄ້າເຂົ້າໂຮງແຮມເພື່ອເຊັກອິນ ແລ້ວກະເຊກູດບາຍ ແລ້ວເຮົາກະຈະຂັບລົດກັບໄປທີ່ປາກເຊພີ່ນ້ອງ ອາດຈະຄ່ຳພຸ້ນແຫຼະເນາະ ມື້ນີ້ຊິຮອດເນາະ. ສຳລັບທຣິບນີ້ອຸ່ນໃຈບໍ່ມີເວລາ ແລ້ວກໍບໍ່ມີໂອກາດທີ່ຈະພາທ່ານຜູ້ຊົມເລາະຊົມຕົວເມືອງອຸບົນ. ຕອນນີ້ເຮົາກຳລັງມຸ່ງໜ້າກັບສູ່ປາກເຊພີ່ນ້ອງ ຫຼັງຈາກສົ່ງລູກຄ້າ ແລ້ວກໍເຊກູດບາຍເຂົ້າໂຮງແຮມເມື່ອກີ້. ຕອນນີ້ເຮົາກຳລັງກັບລະ ຂ້າມຂົວ ອັນນີ້ເປັນແມ່ນ້ຳມູນບໍເນາະ ແຕ່ວ່າຈະຕ່າງກັບຂົວເມື່ອກີ້ນີ້. ເມື່ອກີ້ເຮົາຂ້າມອີກຂົວໜຶ່ງທີ່ວ່າເຂົ້າໄປໃນຕົວເມືອງ ຕອນນີ້ເຮົາໜ້າຈະແມ່ນຂ້າມມາອີກຂົວໜຶ່ງເນາະ ເພື່ອຈະມຸ່ງໜ້າໄປສູ່ປາກເຊພີ່ນ້ອງ ໄປເບິ່ງວ່າຈະຄ່ຳບໍ່ ແຕ່ວ່າເຮົາພະຍາຍາມເລັ່ງເພື່ອບໍ່ໃຫ້ດ່ານປິດກ່ອນພີ່ນ້ອງ ໃຫ້ມັນຂ້າມດ່ານໄດ້. ເຂົ້າໄປຝັ່ງລາວແລ້ວຈະຄ່ຳໄປເທົ່າໃດກໍໄດ້ເນາະພີ່ນ້ອງ ເພາະວ່າມື້ນີ້ຈະໄປນອນຢູ່ປາກເຊ. ຢູ່ເຂດໃນເມືອງ ຫຼືວ່າເຂດຊຸມຊົນກໍຈະມີລົດຫຼາຍແດ່ໜ້ອຍໜຶ່ງ ບາດເຮົາອອກໄປນອກພຸ້ນລະກໍຈະແລ່ນໄວໄດ້ຢູ່. ຕອນຂາເຮົາມາຈາກດອນແດງຈົນມາຮອດອຸບົນ ເຮົາໃຊ້ເວລາໄປຫຼາຍພໍສົມຄວນພີ່ນ້ອງ ເພາະວ່າໄລຍະທາງຈາກດອນແດງຈົນມາຮອດອຸບົນກໍເກືອບ 200 ກິໂລແມັດເນາະ. ແຕ່ວ່າອັນນີ້ເຮົາລວມເຮົາມາພັກຢູ່ທີ່ປາກເຊ ພັກກິນກາເຟ ແລ້ວກໍຊົມເມືອງປາກເຊໜ້ອຍໜຶ່ງ. ລວມໆທັງໝົດເຮົາໃຊ້ເວລາໄປ 5-6 ຊົ່ວໂມງພີ່ນ້ອງ. ແຕ່ວ່າຕອນຂາກັບນີ້ເຮົາຄິດວ່າອອກຈາກອຸບົນໄປຮອດເມືອງປາກເຊ ໜ້າຈະໃຊ້ເວລາປະມານ 2 ຊົ່ວໂມງກວ່າ ເພາະວ່າໄລຍະທາງປະມານ 130 ກວ່າກິໂລແມັດເນາະ ປະມານ 138 ປະມານນີ້ແຫຼະເນາະ. ການຂັບຂີ່ລົດຈັກຢູ່ເຂດນີ້ກະຄ້າຍໆຢູ່ກັບປະເທດລາວເຮົາບາງເຂດພີ່ນ້ອງ ເພາະວ່າຂີ່ແບບສະບາຍໆເນາະ ບາງຄົນກໍບໍ່ຈຳເປັນຕ້ອງໄດ້ໃສ່ໝວກກັນນັອກແບບນີ້. ຄັນຖ້າເປັນຢູ່ເມືອງໃຫຍ່ໆທີ່ອຸ່ນໃຈເຄີຍໄປ ຄືຢູ່ກຸງເທບບໍ ເຂດຈຸດໃຫຍ່ໆ ເມືອງໃຫຍ່ນີ້ອາດຈະຕ້ອງໄດ້ໃສ່ເນາະ ທຸກຄົນຂັບຂີ່ລົດຈັກຕ້ອງໄດ້ໃສ່. ແຕ່ວ່າຢູ່ເຂດນີ້ກະຂີ່ກັນແບບສະບາຍໆພີ່ນ້ອງ. ຕອນນີ້ເລີ່ມຂີ່ມ່ວນຂຶ້ນພີ່ນ້ອງ ເຮົາເລີ່ມອອກມາເຂດນອກອອກມາໜ້ອຍໜຶ່ງ ແລ້ວກະເລີ່ມຂີ່ມ່ວນຂຶ້ນລະ ລົດບໍ່ຫຼາຍ. ແຕ່ຕອນນີ້ກະແລງຂຶ້ນແດ່ໜ້ອຍໜຶ່ງ ແລງຂຶ້ນແດ່. ຖ້າຢູ່ເຂດໃນເມືອງກະຈະມີລົດຫຼາຍ ລົດຕິດແດ່ ບວກກັບມີໄຟແດງເນາະ ກະຈະຊ້າລົງຕື່ມ. ແຕ່ຕອນນີ້ເຮົາຂີ່ໄວໄດ້ລະ ກະເປົ້າໝາຍເຮົາກະຂ້າມດ່ານໄດ້ແນ່ນອນພີ່ນ້ອງ ເພາະວ່າດ່ານນີ້ໜ້າຈະປິດພຸ້ນລະ ໜ້າຈະເປັນ 7-8 ໂມງເນາະ ດ່ານປິດ. ແຕ່ວ່າເຮົາໄປຮອດດ່ານນີ້ ຄາດວ່າຈະໄປຮອດກ່ອນຫັ້ນຫຼາຍສົມຄວນ ເພາະວ່າຕອນນີ້ຕາເວັນກໍຍັງບໍ່ທັນຕົກດິນພີ່ນ້ອງ. ຖືວ່າແລ່ນໄດ້ແລ້ວ ເສັ້ນທາງນີ້ໂລ່ງເລີຍ ໂລ່ງເລີຍເນາະ. ເສັ້ນທາງສ່ວນໃຫຍ່ກໍຈະເປັນທາງທີ່ວ່າຊື່ພີ່ນ້ອງ ບໍ່ຄົດບໍ່ໂຄ້ງ ບໍ່ມີພູຫຼາຍ ແລ້ວສະພາບຖະໜົນຫົນທາງກໍຖືວ່າມີຂີດມີໝາຍຢ່າງຊັດເຈນ. ສະນັ້ນ ຄັນຖ້າຫາກຜູ້ຂັບຂີ່ ຫຼືວ່າໂຊເຟີລົດທັງຫຼາຍ ຂີ່ຕາມກົດຕາມລະບຽບ ກໍຖືວ່າເຖິງຈະມີລົດຫຼາຍ ກໍລົດກໍບໍ່ມີຕິດພີ່ນ້ອງ ແລະ ອຸບັດຕິເຫດຕ່າງໆກໍຈະເກີດຂຶ້ນນ້ອຍລົງເນາະ ນ້ອຍລົງ. ເບິ່ງປ້າຍທາງໜ້ານີ້ ຖ້າໄປຊ່ອງເມັກເນາະ ເຮົາໄປຊື່ໆ ຖ້າລ້ຽວຊ້າຍກໍຈະໄປອຳນາດຈະເລີນ ຫຼືວ່າໄປນະຄອນລາຊະສີມາເນາະ. ສ່ວນຖະໜົນທີ່ເຮົາກຳລັງຂີ່ລົດໄປຕອນນີ້ ເປັນຖະໜົນດຽວກັບທີ່ເຮົາມາເນາະ ຕອນຂາມາ ເປັນຖະໜົນເລກທີ 217 217. ຕອນມາເມື່ອກີ້ນີ້ລົດນ້ອຍກວ່ານີ້ພີ່ນ້ອງ ແຕ່ວ່າຕອນນີ້ໜ້າຈະເປັນຊ່ວງແລງໆແດ່ໜ້ອຍໜຶ່ງ ຫຼາຍຄົນກະເລີກວຽກເລີກການ ກັບບ້ານກັບຊ່ອງ ກໍເລີຍວ່າມີລົດເພີ່ມຂຶ້ນຕື່ມ ແຕ່ກະແລ່ນໄດ້ປົກກະຕິເນາະ ບໍ່ຕິດບໍ່ຂັດ ແລ່ນໄດ້ປົກກະຕິ. ທຽບໃສ່ຖະໜົນຫຼັກແບບນີ້ຢູ່ຫຼາຍເຂດຂອງປະເທດໄທ ຖະໜົນນີ້ກໍຖືວ່າລົດບໍ່ຫຼາຍປານໃດພີ່ນ້ອງ ລົດບໍ່ຫຼາຍປານໃດ ເພາະວ່າກໍມີຫຼາຍຄັ້ງຢູ່ທີ່ອຸ່ນໃຈເຄີຍເດີນທາງ ບໍ່ວ່າຈະເດີນທາງໄປທົ່ວພາກເໜືອຂອງປະເທດໄທ ກໍຄື ທີ່ແລ້ວນະ ອຸ່ນໃຈໄປຂັບລົດຈາກຫຼວງພະບາງໄປຊຽງໃໝ່ ແລ້ວກໍໄປຊຽງລາຍ ຊຽງຂອງ ແລະ ບາງເຂດບາງບ່ອນທີ່ວ່າມີປະຊາຊົນໜາແໜ້ນໜ້ອຍໜຶ່ງ ກໍຈະມີລົດຫຼາຍພໍສົມຄວນ, ແຕ່ວ່າເຂດນີ້ໂລ່ງພີ່ນ້ອງ. ປະມານປີທີ່ແລ້ວເນາະ ທີ່ວ່າມີດຣາມາກັນພີ່ນ້ອງ ຢູ່ໂຊຊຽວມີເດຍໜັກເລີຍ ທີ່ວ່າປະຊາຊົນລາວຫຼາຍຄົນທີ່ວ່າຈະເດີນທາງຈາກປາກເຊ ໂດຍສະເພາະຈາກປາກເຊໄປສະຫວັນນະເຂດ ຫຼືວ່າໄປນະຄອນຫຼວງວຽງຈັນ ເພິ່ນຂ້າມມາຝັ່ງໄທເນາະ, ຂ້າມມາຝັ່ງໄທ ແລ້ວກະເດີນທາງອອກຈາກປາກເຊໄປສະຫວັນນະເຂດ ຫຼືວ່າສະຫວັນນະເຂດໄປນະຄອນຫຼວງວຽງຈັນ ໂດຍໃຊ້ເສັ້ນທາງຢູ່ຝັ່ງໄທໃນການເດີນທາງ. ເພາະວ່າ ເອົາຄວາມຈິງເນາະ ເພາະວ່າເດີນທາງຢູ່ຝັ່ງລາວ ໄລຍະທາງອາດຈະໄກກວ່າໜ້ອຍໜຶ່ງ ບວກກັບສະພາບຖະໜົນຫົນທາງ ບາງບ່ອນບາງຈຸດອາດຈະບໍ່ດີປານໃດ. ຫຼາຍຄົນກໍເລີຍວ່າເອົາລົດຂ້າມມາຝັ່ງໄທ ແລ້ວເດີນທາງຢູ່ຝັ່ງໄທໄປຫານະຄອນຫຼວງວຽງຈັນ ຈາກປາກເຊ ຫຼືວ່າປາກເຊໄປນະຄອນຫຼວງວຽງຈັນ. ຫຼັງຈາກນັ້ນກໍເກີດມີດຣາມາກັນຢູ່ທາງໂຊຊຽວມີເດຍພໍສົມຄວນເນາະ, ແຕ່ວ່າຕອນນີ້ກໍງຽບໄປແລ້ວພີ່ນ້ອງ, ກໍບໍ່ແນ່ໃຈວ່າຍັງມີປະຊາຊົນລາວບາງສ່ວນ ຫຼືວ່າບາງຄົນຍັງເດີນທາງທາງນີ້ຢູ່ບໍ່? ຕອນນີ້ເຮົາກໍມາໄກພໍສົມຄວນແລ້ວພີ່ນ້ອງ, ໜ້າຈະບໍ່ແນ່ໃຈວ່າກາຍເຄິ່ງທາງລະຫວ່າງປາກເຊ ອຸບົນແລ້ວບໍ່? ແຕ່ຕາເວັນກໍລົງໄປເລື້ອຍໆພີ່ນ້ອງ, ໃກ້ຈະໄດ້ໃຕ້ຕາໄຟລະ. ຈັກໜ້ອຍຕາເວັນຕົກດິນກໍຈະເລີ່ມໃຕ້ຕາໄຟລະ. ກໍຄືອຸ່ນໃຈເວົ້າໄປ, ທຣິບນີ້ຖືວ່າເປັນທຣິບທີ່ອຸ່ນໃຈພາລູກທົວເລາະທ່ຽວປະເທດລາວຍາວທີ່ສຸດເລີຍ, ເກືອບ 20 ວັນ. ແຕ່ກໍຍັງບໍ່ທົ່ວປະເທດລາວ, ເຮົາໄປແຕ່ບາງຈຸດເນາະ, ເປັນຈຸດຫຼັກໆຂອງປະເທດລາວເຮົາຫັ້ນແຫຼະ. ກໍຄືລ່ອງຈາກຫ້ວຍຊາຍ, ລ່ອງແມ່ນ້ຳຂອງມາປາກແບງ, ຫຼວງພະບາງ, ນະຄອນຫຼວງວຽງຈັນ, ວັງວຽງ, ປາກເຊ ແລ້ວກະໃນຂອບເຂດໃກ້ຄຽງ. ຖ້າຈະໄປທົ່ວແທ້ໆ ຢູ່ຈຸດແຫຼ່ງທ່ອງທ່ຽວຂອງລາວເຮົາຍັງຫຼາຍພີ່ນ້ອງ, ບໍ່ວ່າຈະໄປທົ່ງໄຫຫີນ, ເຂດຊຽງຂວາງ, ຊຳເໜືອບໍ ແລະກະຢູ່ເຂດຄຳມ່ວນ ກະມີແຫຼ່ງທ່ອງທ່ຽວຫຼາຍບ່ອນຫຼາຍທີ່ທີ່ຍັງບໍ່ທັນໄດ້ໄປ. ເວົ້າຄວາມຈິງແລ້ວເນາະ ຢູ່ປະເທດລາວ ຄັນຖ້າຖະໜົນຫົນທາງທີ່ວ່າໄປຫາແຫຼ່ງທ່ອງທ່ຽວແຕ່ລະຈຸດແຕ່ລະບ່ອນຫັ້ນ ສະພາບເສັ້ນທາງດີ ໄປສະດວກ ໄປສະບາຍນີ້ ໂອ້ຍ ພີ່ນ້ອງ ການທ່ອງທ່ຽວລາວອາດຈະເຕີບໂຕ ແລ້ວກະຄຶກຄື້ນຂຶ້ນພໍສົມຄວນພີ່ນ້ອງ, ເພາະວ່າອຸ່ນໃຈຢູ່ໃນວົງການທ່ອງທ່ຽວມານີ້ກະຫຼາຍປີ ເກືອບ 20 ປີແລ້ວພີ່ນ້ອງ. ຕາມທີ່ອຸ່ນໃຈເຄີຍໄປເລາະໄປທ່ຽວຫຼາຍບ່ອນຫຼາຍທີ່ ບໍ່ວ່າຈະເປັນຢູ່ຕ່າງປະເທດ ແລ້ວກະຢູ່ໃນລາວ, ຖືວ່າທຳມະຊາດຢູ່ໃນລາວເນາະ ບໍ່ວ່າຈະເປັນທຳມະຊາດ ປະຫວັດສາດ ແລ້ວກະວັດທະນະທຳ ຢູ່ແຕ່ລະບ່ອນແຕ່ລະຈຸດນີ້ກະບໍ່ໄດ້ນ້ອຍໜ້າເລີຍພີ່ນ້ອງ, ເປັນແຕ່ບ່ອນງາມໆທັງນັ້ນ. ແຕ່ວ່າຖ້າເຮົາພັດທະນາດ້ານພື້ນຖານໂຄງຮ່າງ ບໍ່ວ່າກະຄື ຫຼັກໆກະຄືການບໍລິການນະ ຫຼືວ່າຖະໜົນຫົນທາງຕ່າງໆດີຂຶ້ນນີ້ ຖືວ່າສຸດຍອດເລີຍ ການທ່ອງທ່ຽວລາວບູມແນ່ນອນພີ່ນ້ອງ. ເຮົາເດີນທາງມາຮອດເຂດນີ້ກະໃກ້ຮອດດ່ານລະ, ຈັກໜ້ອຍກະຊິຮອດດ່ານລະພີ່ນ້ອງ. ກະຖືວ່າສະດວກສະບາຍ ແລ່ນໄວພໍສົມຄວນ. ດີແຕ່ໂຊເຟີເພິ່ນລຶກທາງເນາະ, ເພິ່ນວ່າເພິ່ນຮູ້ທຸກຈຸດທຸກມຸມວ່າຊັ້ນ ເສັ້ນທາງເສັ້ນນີ້ ເພາະວ່າເພິ່ນທ່ຽວໄປທ່ຽວມາຕະຫຼອດ. ໂດຍສະເພາະເພິ່ນຈະໄປຮັບນັກທ່ອງທ່ຽວຄົນໄທ ແລ້ວກະສົ່ງນັກທ່ອງທ່ຽວຄົນໄທເນາະ ໄປໆມາໆລະຫວ່າງປາກເຊ ອຸບົນ ພີ່ນ້ອງ ສະບາຍ. ຮອດແລ້ວພີ່ນ້ອງ, ທາງໜ້າພຸ້ນເປັນດ່ານນະ ດ່ານຊ່ອງເມັກ. ກະຖືວ່າເຮົາມາຮອດເກີນຄາດ ເກີນຄາດ ຖືວ່າມາຮອດໄວເກີນຄາດ. ຕາເວັນພໍດີໃກ້ຕົກດິນເນາະ, ກຳລັງຕົກດິນພີ່ນ້ອງ. ລົດບັນທຸກກະລໍຖ້າຂ້າມດ່ານເປັນແຖວເລີຍ ເພື່ອຈະຂ້າມໄປຝັ່ງລາວ. ຢູ່ທາງໜ້າພຸ້ນເປັນດ່ານໄທເນາະ. ດຽວອຸ່ນໃຈຈະໄປຈ້ຳເນາະ ໄປຜ່ານ ຕມ ສະແຕັມອອກເມືອງໄທ ລະເພື່ອເຂົ້າໄປຝັ່ງລາວພີ່ນ້ອງ. ກໍຄືອຸ່ນໃຈເວົ້າໄປ ເຮົາບໍ່ສາມາດຖ່າຍໄດ້ຢູ່ເນາະ ຢູ່ເຂດດ່ານ ຢູ່ເຂດ ຕມ ເພາະວ່າອັນນີ້ເປັນເຂດຫວງຫ້າມນະ. ບໍ່ວ່າຢູ່ດ່ານໃດກໍຢ່າ ຄືກັນໝົດພີ່ນ້ອງ ຖ່າຍບໍ່ໄດ້. ໂອເຄ ຂໍເວລາໄປຜ່ານ ຕມ ສະແຕັມອອກເມືອງແປັບໜຶ່ງພີ່ນ້ອງ. ຫຼັງຈາກຜ່ານ ຕມ ໄທ ກະເຂົ້າມາດ່ານຝັ່ງລາວ ເພື່ອມາຜ່ານ ຕມ ລາວ ຈ້ຳເຂົ້າເມືອງພີ່ນ້ອງ. ລຽບຮ້ອຍ ຕອນນີ້ເຮົາເຂົ້າມາຝັ່ງລາວເປັນທີ່ຮຽບຮ້ອຍພີ່ນ້ອງ. ເຂົ້າໄປຝັ່ງລາວ ກໍຈະປ່ຽນແນວການຂັບຂີ່ບາດນີ້ ປ່ຽນມາຂັບຢູ່ທາງຂວາມືເນາະ. ຢ່າເຜີເດ້ໂຊເຟີ ຢ່າເຜີຫຼົງເດ້ເນາະ. ໄປຕໍ່ພີ່ນ້ອງ ອອກຈາກນີ້ໄປປາກເຊກໍບໍ່ໄກລະນະ ບໍ່ຮອດຊົ່ວໂມງ ເພາະວ່າໄລຍະທາງມີແຕ່ 40 ປາຍກິໂລແມັດກໍຮອດລະ. ເນື່ອງຈາກວ່າຢູ່ດ່ານເມື່ອກີ້ຄົນບໍ່ຫຼາຍ ເຮົາກໍເລີຍວ່າຜ່ານດ່ານແບບໄວໆເລີຍ ບໍ່ເສຍເວລາ. ພໍດີໄດ້ໄຕ່ຕາໄຟລົດກັບປາກເຊ ໄຕ່ຕາໄຟກັບປາກເຊ ແຕ່ວ່າກ່ອນຈະເຂົ້າໄປ ກ່ອນຈະໃຊ້ເສັ້ນທາງເສັ້ນນີ້ກໍຕ້ອງໄດ້ຜ່ານຈຸດເກັບເງິນ ຕ້ອງມີຄ່າໃຊ້ຖະໜົນຫົນທາງ ຢູ່ຈຸດນີ້. ເມື່ອກີ້ເຮົາມາກໍໄດ້ເສຍເນາະ ຕ້ອງໄດ້ຈ່າຍ ແຕ່ກໍບໍ່ຫຼາຍພີ່ນ້ອງ ເລັກໆນ້ອຍໆ ແຕ່ກໍຕ້ອງໄດ້ຈ່າຍ. ໂອເຄ ຢຽບເລີຍບາດນີ້ ປາກເຊ ໄປຊື່ໆເລີຍ. ຍິນດີຕ້ອນຮັບເຂົ້າສູ່ເມືອງໂພນທອງ ນະຄອນປາກເຊ ແຂວງຈຳປາສັກ. ໄປເລີຍພີ່ນ້ອງ ພໍດີໄປຮອດປາກເຊນີ້ໜ້າຈະມືດລະເນາະ ເລີ່ມມືດລະພີ່ນ້ອງ ແຕ່ກະຮອດລະເນາະ ໃກ້ຮອດປາກເຊລະ ຂ້າມຂົວລະ ຂ້າມໄປອີກຝັ່ງກະຖືວ່າເປັນເມືອງປາກເຊລະພີ່ນ້ອງ. ກະຖືວ່າເປັນການເດີນທາງໝົດວັນເນາະ ໝົດວັນຕັ້ງແຕ່ 9 ໂມງຕອນເຊົ້າຈົນຮອດຕອນແລງເນາະ ຕອນຄ່ຳແບບນີ້ເລີຍ. ມາຮອດປາກເຊປະມານນີ້ກໍຖືວ່າພໍດີເລີຍ ພໍດີເຂົ້ານອນເລີຍພີ່ນ້ອງ ເພາະວ່າແຜນຂອງອຸ່ນໃຈກໍຄືຊິມານອນພັກຢູ່ນີ້ຄືນໜຶ່ງ ແລ້ວມື້ອື່ນຫັ້ນອຸ່ນໃຈຈະເດີນທາງໄປຫຼວງພະບາງຕໍ່. ຕາມເປົ້າໝາຍກໍຢາກຂີ່ຍົນຈາກນະຄອນປາກເຊໄປຫາຫຼວງພະບາງເລີຍ ແຕ່ວ່າມື້ອື່ນນີ້ສຳພັດວ່າຖ້ຽວບິນບໍ່ໄດ້ພີ່ນ້ອງ ອຸ່ນໃຈຈອງຖ້ຽວບິນບໍ່ໄດ້. ຄັນຖ້າຈະບິນໄປຫາຫຼວງພະບາງເລີຍ ຕ້ອງໄດ້ຖ້າຈົນຮອດມື້ຮື. ສະນັ້ນອຸ່ນໃຈຈະບໍ່ຖ້າ ອຸ່ນໃຈກໍເລີຍໄດ້ຈອງປີ້ຍົນຈາກນະຄອນປາກເຊໄປຫານະຄອນຫຼວງວຽງຈັນ. ຫຼັງຈາກນັ້ນຈະຂີ່ລົດໄຟຕໍ່ໄປທີ່ຫຼວງພະບາງເນາະ. ສະນັ້ນມື້ອື່ນລອງໄປເບິ່ງນຳກັນວ່າຈະເປັນແນວໃດເນາະ ການເດີນທາງຈາກນະຄອນປາກເຊໄປຫານະຄອນຫຼວງວຽງຈັນ ແລ້ວກະນະຄອນຫຼວງວຽງຈັນໄປຫຼວງພະບາງດ້ວຍລົດໄຟ ກະຊິປະມານນີ້ພີ່ນ້ອງ. ໂອເຄພີ່ນ້ອງ ກະເໝືອນເດີມເນາະ ຂອບໃຈທຸກໆທ່ານ ທຸກໆ FC ທ່ານຜູ້ຊົມທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຖ້າຫາກທ່ານໃດໄດ້ເຂົ້າມາແລ້ວ ກະຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ສະບາຍດີພີ່ນ້ອງ.